ຈາກລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອັງຄານທີ 19 ເດືອນ 5 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການເບວຢ້ຽມໂປຣລີກ ເຕະໃນເວລາ 1 ໂມງ 30 ຂອງຄືນນີ້. ການພົບກັນລະຫວ່າງ KR ຊີເກນ ຈາກຝູງມີ 34 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໂຣຍັນອັນເວີກ ອັນດັບ 5 ມີ 27 ຄະແນນ. ເກັ່ງໃນບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຄົງແກ່ງ, ເກມບຸກຂອງທີມມີຄ່າສະເລ່ຍໃນການຍິງປະຕູຢູ່ທີ່ 1.4 ປະຕູຕໍ່ເກມ, ແຕ່ຟອມການຫຼິ້ນໃນບ້ານຂອງທີມຍັງຖືວ່າແຂງ. ສ່ວນອັນເວີກທີມເຢືອນ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າບໍ່ຄ່ອຍດີເທົ່າໃດ ດ້ວຍການຊະນະສອງ ແພ້ສາມ ຈາກຫ້າເກມຫຼັງສຸດ. ເກມສວນກັບຂອງທີມຍັງຄົງຄ່ອນຂ້າງອັນຕະລາຍ, ແຕ່ເກມເຢືອນຍັງຄົງມີຫຼຸດໃຫ້ເຫັນ ແລະ ເສຍປະຕູໃນບາງຄັ້ງ. ເກມນີ້ຄາດວ່າອາຊີເກງ ພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຫຼາຍກວ່າ. ສ່ວນອັນເວີກ ພວກເຂົາໜ້າຈະເນັ້ນຮັບໃຫ້ແໜ້ນ ແລະ ລໍຈັງຫວະການຫຼິ້ນເກມສວນກັບ. ເບິ່ງຈາກພາບລວມ ທັງສອງທີມມີຄຸນນະພາບທີມທີ່ໃກ້ຄຽງກັນ ແລະ ຄ່ອນຂ້າງສູສີ, ແຕ່ຍັງຄົງໃຫ້ເຈົ້າບ້ານດູດີກວ່າເລັກນ້ອຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, KR ຊີເກນ ຈະເປີດບ້ານສຽນເອົາຊະນະໂຣຍັນອັນເວີກໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສອງໃນສຶກພຣີເມຍລີກອັງກິດ ເຕະໃນເວລາ 1 ໂມງ 30 ຂອງຄືນນີ້. ການພົບກັນລະຫວ່າງບອນມັດ ອັນດັບ 6 ມີ 55 ຄະແນນ ທີ່ກຳລັງລຸ້ນພື້ນທີ່ຢູໂຣບ ຈະເປີດບ້ານຕ້ອນຮັບການມາເຢືອນຂອງແມນເຊສເຕີຊິຕີ ຮອງຈາກຝູງມີ 77 ຄະແນນ. ບອນມັດເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການຊະນະສີ່ ສະເໝີໜຶ່ງ ຈາກຫ້າເກມຫຼັງສຸດ. ທີມຄ່ອນຂ້າງທີ່ຈະເກັບໄຊຊະນະໄດ້ຢ່າງຕໍ່ເນື່ອງ ໂດຍສະເພາະເກມໃນບ້ານທີ່ມັກຈະຫຼິ້ນໄດ້ດ້ວຍຄວາມໝັ້ນໃຈ. ສ່ວນແມນເຊສເຕີຊິຕີ ເກມບຸກຂອງພວກເຂົາຍັງຄົງໂຫດ ຈາກຄ່າສະເລ່ຍໃນການຍິງປະຕູຢູ່ທີ່ 2.1 ປະຕູຕໍ່ເກມ ແລະ ເກມເລີ່ມກັບມາເຂົ້າຟອມອີກຄັ້ງ. ຮູບເກມຄາດວ່າຊິຕີໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕາມສະໄຕຂອງພວກເຂົາ. ສ່ວນບອນມັດ ພວກເຂົາໜ້າຈະລໍຫຼິ້ນຕາມຈັງຫວະເກມ ແລະ ມີສວນກັບທີ່ຖືວ່າເປັນຈຸດເດັ່ນທີ່ອັນຕະລາຍເພື່ອໂຈມຕີຊິຕີ. ແຕ່ດ້ວຍຄຸນນະພາບແນວບຸກ ແລະ ຄວາມສຽບຄົມ ຍັງຄົງໃຫ້ຊິຕີທີມເຢືອນດູດີກວ່າໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນຊິຕີຈະບຸກມາເອົາຊະນະບອນມັດໄປດ້ວຍສະກໍ 3 ປະຕູຕໍ່ 1. ມາຕອນຄູ່ທີສອງກັບສຶກລອນດອນດາບີ ເຕະໃນເວລາ 2 ໂມງ 15 ຂອງຄືນນີ້. ການພົບກັນລະຫວ່າງເຊລຊີທີ່ຟອມກຳລັງດຣອບຢ່າງໜັກ ຈະເປີດບ້ານຕ້ອນຮັບການມາເຢືອນຂອງທອດແນມຮອດສະເປີທີ່ກຳລັງໜີຕົກຊັ້ນ. ເຊລຊີເຈົ້າບ້ານ ພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຍັງບໍ່ຄ່ອຍນິ່ງ, ມີການເກັບໄຊຊະນະໄດ້ພຽງນັດດຽວຈາກຫ້າເກມຫຼັງສຸດ. ເກມບຸກຂອງທີມມີຄ່າສະເລ່ຍໃນການຍິງປະຕູຢູ່ທີ່ 1.5 ປະຕູ, ແຕ່ບັນຫາຫຼັກຂອງທີມຄືເກມຮັບທີ່ຍັງຄົງພາດງ່າຍ. ສ່ວນສະເປີທີມເຢືອນ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ດູດີຂຶ້ນເລັກນ້ອຍ, ໂດຍສະເພາະເກມສວນກັບ ແລະ ເກມບຸກທີ່ມີຄວາມຈັດຈ້ານຂຶ້ນ. ພາບລວມເກມນີ້ ເຖິງແມ່ນເຊລຊີພວກເຂົາຈະຫຼິ້ນໃນບ້ານ, ແຕ່ຟອມການຫຼິ້ນຊ່ວງຫຼັງຖືວ່າບໍ່ໜ້າໄວ້ວາງໃຈເລີຍ. ສ່ວນສະເປີພວກເຂົາກໍຕ້ອງການຄະແນນເປັນຢ່າງສູງ ເພາະຕ້ອງການໜີຈາກໂຊນຕົກຊັ້ນ. ເກມນີ້ມີໂອກາດຄ່ອນຂ້າງສູງທີ່ທັງສອງທີມຈະຈົບລົງດ້ວຍຜົນສະເໝີແບບມີປະຕູ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຊລຊີຈະເປີດບ້ານແບ່ງແຕ້ມກັບທອດແນມຮອດສະເປີໄປດ້ວຍສະກໍ 2 ປະຕູຕໍ່ 2. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.